ສຸກສະບາຍດີເນາະ, ມື້ນີ້ມາພົບມາພໍ້ກັບຊ່ອງໃບລົມຄົນສວນ Channel ເນາະພີ່ນ້ອງເນາະ. ມື້ນີ້ພາມາເບິ່ງລຸງສີເພິ່ນປູກໝາກແຕງເນາະ. ຫຼັງຈາກທີ່ເພິ່ນກະກຽມນານເນາະ ແລ້ວກະກາເບ້ຍຜັກເນາະ, ມື້ນີ້ເພິ່ນກະຊິມາປູກເນາະພີ່ນ້ອງເນາະ. ອັນນີ້ກະຊິເປັນເບ້ຍໝາກແຕງເນາະ ເພິ່ນສັ່ງນີ້ ເປັນພັນຈີນ ອັນນີ້ພີ່ນ້ອງ. ນີ້ ອັນນີ້ຂອງໄທເນາະພີ່ນ້ອງເນາະ, ອອກດີໂຕນີ້. ໂຕນັ້ນຊິເປັນໝາກແຕງຂາວເນາະພີ່ນ້ອງເນາະ, ໂຕນີ້ກະຊິເປັນໝາກແຕງ ອັນນີ້ເນາະພີ່ນ້ອງເນາະ. ນີ້ເບ້ຍກຳລັງງາມພີ່ນ້ອງເອີຍ. ນີ້ເພິ່ນກະຊິມາປູກເນາະມື້ນີ້ເນາະ, ຫຼັງຈາກທີ່ຂຶ້ນຈາກກ່ຽວເຂົ້າເນາະພີ່ນ້ອງເນາະ. ອັນນີ້ກະຍາມແລງໆ ຊິຄ່ຳແລ້ວພີ່ນ້ອງເອີຍ. ນີ້ເພິ່ນກະມາປູກເນາະພີ່ນ້ອງເນາະ. ກະເລີຍພາ FC ຖ່າຍຄລິບຝາກ FC ເນາະ, ລຸງສີເພິ່ນປູກໝາກແຕງນີ້ພີ່ນ້ອງ. ເພິ່ນກະຊິຂຸດຂຸມກ່ອນເນາະ ນີ້ເນາະ, ກະຊິຂຸດໆກ່ອນເນາະ. ນານຜັກກະເພິ່ນກະກຽມໄວ້ເປັນອາທິດແລ້ວເນາະພີ່ນ້ອງເນາະ, ເພິ່ນບຸ້ມໄວ້. ນີ້ເພິ່ນກະຊິລົງໝາກແຕງເນາະ, ນານໝາກແຕງ ບໍ່ແມ່ນນານຜັກ. ເຮົາກະຊິອັບເດດໃຫ້ເບິ່ງເລື້ອຍໆເນາະພີ່ນ້ອງເນາະ ວ່າຊິດົກບໍ່ ຫຼືວ່າຊິງາມບໍ່ ໝາກແຕງຂອງລຸງສີປູກເນາະ. ເພິ່ນມັກປູກເນາະ ລຸງສີເນາະ, ເຮົາລະກິນ ໃຫ້ລຸງສີປູກເນາະ. ລູກຊາຍ ປູກໄວ້ໃຫ້ລູກຊາຍເພິ່ນກິນເນາະ. ລູກຊາຍມັກໝາກແຕງເນາະພີ່ນ້ອງເນາະ. ບັນຍາກາດຍາມແລງກະດີພີ່ນ້ອງເອີຍ. ນີ້ ບັນຍາກາດຄຶ້ມໆເນາະ, ພາຍຸຊິເຂົ້າເພິ່ນວ່າ. ເໝາະແລ້ວກັບການປູກໝາກແຕງເນາະພີ່ນ້ອງເນາະ. ສາມສາຍພັນພີ່ນ້ອງ ໝາກແຕງ. ເບິ່ງເນາະ ປູກກິນເບິ່ງສາຍພັນໃດຊິແຊບເນາະພີ່ນ້ອງເນາະ. ນີ້ ເວລາເພິ່ນປູກກະບໍ່ຫຼົກເອົາເປັນກົກເນາະພີ່ນ້ອງເນາະ, ໃນອັນຂັນ ໃນອັນບ່ອນເພິ່ນການີ້ ເອົາຂີ້ດິນພ້ອມເນາະພີ່ນ້ອງເນາະ, ບໍ່ໃຫ້ມັນແຕກ. ບໍ່ກິນ. ໂອ້ ຮາກມັນເດີນແລ້ວນີ້. ເພິ່ນກະຊິເອົາແບບນີ້ເລີຍພີ່ນ້ອງ, ເພິ່ນໃສ່ຂຸມລະສອງກົກເນາະພີ່ນ້ອງເນາະ. ປູກໝາກແຕງຂອງລຸງສີ ປູກງ່າຍໆເນາະພີ່ນ້ອງເນາະ, ບໍ່ໄດ້ຍາກ. ນຳເອົາໄປນຳໃຊ້ໄດ້ພີ່ນ້ອງ ປູກໝາກແຕງ. ພັນເອົາມາແຕ່ຈີນໄດ້ຫົກເບ້ຍເນາະພີ່ນ້ອງເນາະ. ມັນເກີດ ອັນນີ້ໝາກແຕງ ອັນນີ້ຈັກພັນຫຍັງນີ້ ກິມຫຍັງ ກິມບູບໍ່ພີ່ນ້ອງ? ໃຊ່. ແມ່ນຖີ່ໂພດເນາະ. ພໍດີຊັ້ນ. ປູກນີ້ ສ່ຳນີ້ແຫຼະພໍດີເໝາະ. ພໍດີປູກສ່ຳນີ້. ຄັນໃຫຍ່ກວ່ານີ້ກໍຮາກມັນອອກຫຼາຍ ມັນຕິດຍາກ. ຈະໃຫ້ຮາກມັນເລີ່ມອອກແລ້ວ. ຮາກກໍກຳລັງເດີນພີ່ນ້ອງເອີຍ. ຝົນກໍກຳລັງມາພີ່ນ້ອງເອີຍ. ເອົາ ຄລິບນີ້ກໍຈົບໄວ້ພຽງເທົ່ານີ້ພີ່ນ້ອງ. ຝົນມາແລ້ວພີ່ນ້ອງເອີຍ. ໃຫ້ລຸງສີປູກຕໍ່ເນາະ ເຮົາກໍຊິເຂົ້າຮົ່ມ ພາລູກເຂົ້າຮົ່ມເນາະ. ເອົາ ທ້າຍສຸດນີ້ກໍຂໍກ່າວຄຳວ່າສະບາຍດີ.